ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 17 ຕຸລາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວໄທສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືສອງຝ່າຍ. ໂດຍຕອບສະໜອງຕາມການເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນທາງການ ວັນທີ 16 ຕຸລາ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ເສີມຂະຫຍາຍການພົວພັນຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສອງຊາດ ລາວ ແລະ ໄທ ໃຫ້ພັດທະນາ ແລະ ຂະຫຍາຍຕົວຍິ່ງໆຂຶ້ນ. ພິທີຕ້ອນຮັບເປັນທາງການຈັດຂຶ້ນຢູ່ສຳນັກງານນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍທ່ານ ສອນໄຊ ສີພັນດອນ ພ້ອມດ້ວຍພັນລະຍາ ແລະ ຄະນະ. ຈາກນັ້ນກໍໄດ້ມີການພົບປະສອງຝ່າຍ. ໃນນີ້ ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນທາງການໃນຄັ້ງນີ້. ພ້ອມທັງສະແດງຄວາມຊົມເຊີຍທ່ານ ອະນຸທິນ ຊານວິລະກຸນ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີລາຊະອານາຈັກໄທຄົນທີ 32. ການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ອະນຸທິນ ຊານວິລະກຸນ ຄັ້ງນີ້ ຖືເປັນປະເທດທຳອິດໃນການຢ້ຽມຢາມທາງການ ພາຍຫຼັງດຳລົງຕຳແໜ່ງເປັນນາຍົກລັດຖະມົນຕີລາຊະອານາຈັກໄທ, ເຊິ່ງສະແດງຄວາມໃກ້ຊິດສະໜິດສະໜົມ ແລະ ການພົວພັນທີ່ເປັນມູນເຊື້ອລະຫວ່າງສອງປະເທດ ລາວ-ໄທ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຂອງສອງປະເທດຄົບຮອບ 75 ປີໃນປີນີ້. ຂະນະດຽວກັນ, ທ່ານ ອະນຸທິນ ຊານວິລະກຸນ ກໍໄດ້ສະແດງຄວາມຂອບໃຈຕໍ່ຄຳຊົມເຊີຍ ແລະ ການຕ້ອນຮັບອັນອົບອຸ່ນໃນຄັ້ງນີ້. ໃນໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາ ແລະ ແລກປ່ຽນຄຳຄິດເຫັນຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ເຊິ່ງນັບແຕ່ມີການສ້າງຕັ້ງສາຍພົວພັນການທູດນຳກັນມາເປັນເວລາ 75 ປີ, ວັນທີ 19 ທັນວາ 1950 ຫາ 19 ທັນວາ 2025. ການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ຄຽງຄູ່ກັນນີ້ກໍໄດ້ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນໃນທຸກລະດັບ, ມີການພົບປະຫາລືຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ອັນພົ້ນເດັ່ນ, ສອງຝ່າຍໄດ້ຍົກລະດັບສາຍພົວພັນມິດຕະພາບເປັນຄູ່ຮ່ວມມືຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນເດືອນມິຖຸນາ 2022 ທີ່ໄດ້ເປີດສັງກາດໃໝ່ຂອງການພົວພັນຮ່ວມມືຂອງສອງປະເທດ ທີ່ສອດຄ່ອງກັບສະພາບຄວາມເປັນຈິງ ແລະ ເງື່ອນໄຂໄລຍະໃໝ່ໃນປັດຈຸບັນ. ພ້ອມນີ້ສອງຝ່າຍຍັງໄດ້ລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນ ການຮ່ວມມືດ້ານການເມືອງ ແລະ ຄວາມໝັ້ນຄົງ, ການປັກຫຼັກໝາຍຊາຍແດນ, ການຮ່ວມມືດ້ານການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ, ການຮ່ວມມືດ້ານແຮງງານ, ການຮ່ວມມືປາບປາມການສໍ້ໂກງທາງອອນລາຍ, ການຮ່ວມມືໃນການປ້ອງກັນໝອກຄວັນ, ການຮ່ວມມືດ້ານເສດຖະກິດການຄ້າ, ການພັດທະນາພື້ນຖານໂຄງລ່າງ, ການຮ່ວມມືດ້ານພະລັງງານ, ການທ່ອງທ່ຽວ, ການຮ່ວມມືເພື່ອການພັດທະນາ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ, ລວມທັງການຈັດບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ໄທຄົບຮອບ 75 ປີ ທີ່ມີຜົນສຳເລັດ ແລະ ອື່ນໆ. ນອກນີ້ຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີນີ້ ແລະ ການຢ້ຽມຢາມລັດຖະກິດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງປະມຸກລັດ ໃນໂອກາດທີ່ເໝາະສົມ ແລະ ອື່ນໆ, ພ້ອມທັງແລກປ່ຽນຄຳຄິດຄຳເຫັນຕໍ່ການພົວພັນຮ່ວມມືໃນຂອບພາກພື້ນ ແລະ ສາກົນ, ລວມເຖິງສະພາບການພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈ. ສອງຝ່າຍໄດ້ຢືນຢັນວ່າ ຈະສືບຕໍ່ຮ່ວມມືກັນໃນການຊຸກຍູ້ບັນດາກົນໄກການຮ່ວມມືຂອງສອງຝ່າຍທີ່ມີຢູ່, ນັບແຕ່ສູນກາງຮອດທ້ອງຖິ່ນ ໃຫ້ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ຮັດແໜ້ນກາຍພົວພັນຮ່ວມມືໃຫ້ຫຼາຍຂຶ້ນ ເພື່ອສ້າງເງື່ອນໄຂອັນດີໃຫ້ການພັດທະນາ ແລະ ເສີມສ້າງຄຸນນະພາບຊີວິດຂອງປະຊາຊົນສອງຊາດລາວ-ໄທ ໃຫ້ນັບມື້ດີຂຶ້ນເທື່ອລະກ້າວ. ໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້, ລັດຖະບານໄທຍັງໄດ້ໃຫ້ການຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ສີ່ໂຄງການຄື ໂຄງການເສີມຂະຫຍາຍ ແລະ ຍົກລະດັບການຮ່ວມມືກັບປະເທດເພື່ອນບ້ານໃນການສະກັດກັ້ນຢາເສບຕິດ ແລະ ທຳລາຍເຄືອຂ່າຍການຄ້າຢາເສບຕິດລະຫວ່າງປະເທດ ມູນຄ່າ 10.15 ລ້ານບາດ. ການມອບວັດສະດຸອຸປະກອນສຳລັບການຮຽນການສອນໃຫ້ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ພາຍໃຕ້ໂຄງການສ້າງທັກສະແຮງງານວິຊາຊີບ ສາທາລະນະລັດປະຊາທິປະໄຕປະຊາຊົນລາວ ມູນຄ່າ 1,400,000 ກວ່າບາດ. ການມອບເຊຣອມແກ້ພິດງູໃຫ້ໂຮງໝໍເມືອງໂພນໂຮງ ແຂວງວຽງຈັນ ມູນຄ່າ 800,000 ກວ່າບາດ. ການໃຫ້ການຊ່ວຍເຫຼືອທາງວິຊາການແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ສຳລັບວຽກອອກແບບລາຍລະອຽດໂຄງການພັດທະນາລະບົບນ້ຳປະປາໄລຍະທີ 2 ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ມູນຄ່າ 30 ລ້ານບາດ. ນອກນີ້ຍັງມີການແລກປ່ຽນບົດບັນທຶກຄວາມເຂົ້າໃຈລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ກັບທະນາຄານສົ່ງເສີມກະສິກຳຈຳກັດ. ໃນວັນດຽວກັນນີ້, ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີລາຊະອານາຈັກໄທ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານ ທອງລຸນ ສີສຸລິດ ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ທຳນຽບປະທານປະເທດຕື່ມອີກ. ຮອງນາຍົກໂອ້ລົມສະຫະພັນ ແລະ ນັກກິລາເພາະກາຍແຫ່ງຊາດລາວ. ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ພົບປະໂອ້ລົມຄະນະສະຫະພັນກິລາເພາະກາຍແຫ່ງຊາດລາວ ແລະ ນັກກິລາຜູ້ທີ່ມີຜົນງານໂດດເດັ່ນໃນການແຂ່ງຂັນກິລາເພາະກາຍ ວັນທີ 15 ຕຸລາ 2025 ທີ່ຜ່ານມາ ຢູ່ສຳນັກງານນາຍົກລັດຖະມົນຕີ. ໂດຍມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສະຫະພັນກິລາເພາະກາຍແຫ່ງຊາດລາວ ພ້ອມດ້ວຍຄູຝຶກນັກກິລາເຂົ້າຮ່ວມ. ໂອກາດນີ້ ທ່ານ ຄຳພະໄພວັນ ວົງໄຊ ຮອງປະທານເລຂາທິການສະຫະພັນກິລາເພາະກາຍແຫ່ງຊາດລາວ ຕາງໜ້າໃຫ້ສະຫະພັນນັກກິລາລາຍງານວ່າ ໃນປີ 2024 ກິລາເພາະກາຍແຫ່ງຊາດລາວ ສາມາດສ້າງຜົນງານເວທີສາກົນໄດ້ ເຈັດຫຼຽນຄຳ, ຫ້າຫຼຽນເງິນ, 15 ຫຼຽນທອງ. ພິເສດສາມາດຍາດໄດ້ແຊ້ມໂລກສອງຄົນ ໃນງານແຂ່ງຂັນກິລາເພາະກາຍຊິງແຊ້ມໂລກຄັ້ງທີ 15 ຢູ່ປະເທດມາລດີບ ໃນເດືອນພະຈິກ 2024. ສຳລັບການແຂ່ງຂັນກິລາເພາະກາຍຊິງແຊ້ມອາຊຽນຄັ້ງທີ 19 ນັກກິລາທີມຊາດລາວລົງແຂ່ງຂັນຫ້າຄົນ ຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ການແຂ່ງຂັນກິລາເພາະກາຍຊິງແຊ້ມອາຊີຄັ້ງທີ 57 ນັກກິລາທີມຊາດລາວລົງແຂ່ງຂັນຫົກຄົນ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ, ເຊິ່ງການແຂ່ງຂັນສອງລາຍການດັ່ງກ່າວ ຈັດຂຶ້ນວັນທີ 18 ຫາ 25 ສິງຫາ 2025 ຢູ່ລາຊະອານາຈັກໄທ. ໃນໂອກາດດຽວກັນ, ທ່ານຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດດັ່ງກ່າວ, ເຊິ່ງເປັນຄັ້ງປະຫວັດສາດທີ່ໄດ້ນຳຄວາມເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈຢ່າງໃຫຍ່ຫຼວງມາໃຫ້ທົ່ວພາກທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ທັງເປັນການເຊີດຊູຊື່ສຽງກຽດສັກສີຂອງນັກກິລາເພາະກາຍຂອງລາວ ກໍຄືປະເທດລາວ ໃຫ້ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ຜົນສຳເລັດທັງໝົດນັ້ນເກີດຈາກຈິດໃຈຮັກຊາດອັນດູດດື່ມ, ຄວາມຕັ້ງໃຈ, ຄວາມເສຍສະຫຼະ, ຄວາມມານະອົດທົນ, ຄວາມຕັ້ງໜ້າໃນການຝຶກຊ້ອມ, ການສຸມທຸກເຫື່ອແຮງ ແລະ ສະຕິປັນຍາຂອງນັກກິລາ, ແມ່ນການປະກອບສ່ວນຊ່ວຍເຫຼືອຢ່າງຕັ້ງໜ້າ ແລະ ການອຳນວຍຄວາມສະດວກດ້ານຕ່າງໆຂອງຄະນະພັກຄະນະນຳ, ກະຊວງສຶກສາທິການ ແລະ ກິລາ, ສະຫະພັນກິລາເພາະກາຍແຫ່ງຊາດລາວ, ຄູຝຶກ ແລະ ພໍ່ແມ່ປົກຄອງນັກກິລາ, ຜົນສຳເລັດທີ່ຍາດມາໄດ້. ນອກນີ້, ທ່ານຮອງນາຍົກຍັງໄດ້ເນັ້ນໜັກຕື່ມບາງດ້ານ ເປັນຕົ້ນ ໃຫ້ກະຊວງສຶກສາທິການ ແລະ ກິລາ, ສະຫະພັນກິລາເພາະກາຍແຫ່ງຊາດ ແລະ ພາກສ່ວນກ່ຽວຂ້ອງ ກະກຽມຄວາມພ້ອມຮອບດ້ານໃຫ້ດີ ເພື່ອເປັນເຈົ້າພາບຈັດງານແຂ່ງຂັນກິລາເພາະກາຍຊິງແຊ້ມໂລກຄັ້ງທີ 17 ທີ່ນະຄອນຫຼວງວຽງຈັນ ໃນທ້າຍປີ 2026. ພ້ອມນີ້ລູກຫຼານນັກກິລາກໍຕ້ອງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີທັກສະສູງຂຶ້ນເລື້ອຍໆ ເພື່ອກຽມພ້ອມເຂົ້າຮ່ວມການແຂ່ງຂັນດັ່ງກ່າວ, ເຊິ່ງເປັນການແຂ່ງຂັນລະດັບໂລກ ແລະ ຕິດພັນກັບຫຼາຍຂະແໜງການ, ຈຶ່ງສະເໜີໃຫ້ກະຊວງສຶກສາທິການ ແລະ ກິລາ ເປັນເຈົ້າການປະສານສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ພາກສ່ວນກ່ຽວຂ້ອງ ເພື່ອກະກຽມປະຊາສຳພັນການທ່ອງທ່ຽວ ແລະ ວຽກງານກ່ຽວຂ້ອງໃຫ້ດີ ເພື່ອດຶງດູດນັກທ່ອງທ່ຽວ, ຕິດຕາມການຍ້ອງຍໍຊົມເຊີຍໃຫ້ນັກກິລາ, ຄູຝຶກ ແລະ ສະຫະພັນກິລາເພາະກາຍແຫ່ງຊາດລາວ ທີ່ໄດ້ປະກອບສ່ວນໃນການສ້າງຊື່ສຽງໃຫ້ປະເທດຊາດໃນໄລຍະຜ່ານມາຢ່າງເໝາະສົມ. ສະຫຼອງຄົບຮອບ 60 ປີ ການຮ່ວມມືອາສາສະໝັກຍີ່ປຸ່ນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີສະເຫຼີມສະຫຼອງຄົບຮອບ 60 ປີ ຂອງການຮ່ວມມືດ້ານອາສາສະໝັກຍີ່ປຸ່ນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນວັນທີ 16 ຕຸລາ 2025 ຢູ່ໂຮງແຮມຄຣາວພລາຊາ ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ໂຄອິຊິມິ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ທານາກະ ອາກິລິໂກະ ປະທານອົງການໄຈກາປະຈຳລາວ, ພ້ອມດ້ວຍບັນດາລັດຖະມົນຕີ, ອາສາສະໝັກຍີ່ປຸ່ນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ທານາກະ ອາກິລິໂກະ ກ່າວວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດທີ່ໄດ້ຮັບເອົາອາສາສະໝັກໄຈກາເຂົ້າມາປະກອບສ່ວນໃນການພັດທະນາປະເທດລາວ ແຕ່ປີ 1965 ມາເຖິງປັດຈຸບັນ. ມີອາສາສະໝັກໄຈກາທີ່ມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 1,100 ກວ່າຄົນ. ພາຍໃຕ້ຄວາມເຂົ້າໃຈ ແລະ ການສະໜັບສະໜູນຈາກລັດຖະບານ ແລະ ປະຊາຊົນລາວ, ພວກເຂົາໄດ້ຮ່ວມກັນກ້າວໜ້າມາເຖິງການສະເຫຼີມສະຫຼອງຄົບຮອບ 60 ປີໃນປີນີ້. ແຕ່ເລີ່ມຕົ້ນ, ພວກເຂົາໄດ້ໃຫ້ຄວາມສຳຄັນກັບການເຊື່ອມຕໍ່ລະຫວ່າງຄົນ ແລະ ຄົນ ແລະ ໄດ້ສືບຕໍ່ລົງຮ່ວມມືລະດັບຮາກຫຍ້າໃນຂະແໜງການຕ່າງໆ ເຊັ່ນ ສາທາລະນະສຸກ, ການສຶກສາ, ກະສິກຳ. ນັບແຕ່ປີ 2022 ເປັນຕົ້ນມາ, ອາສາສະໝັກໄດ້ຮັບໂອກາດເຂົ້າລາຍງານການດຳເນີນວຽກງານຂອງພວກເຂົາຕໍ່ທ່ານນາຍົກລັດຖະມົນຕີ ແລະ ພະນັກງານຂອງຫ້ອງການນາຍົກລັດຖະມົນຕີໂດຍກົງ. ໂອກາດດັ່ງກ່າວແມ່ນຖືກມອບພິເສດໃຫ້ອາສາສະໝັກໄຈກາເທົ່ານັ້ນ ແລະ ຂ້າພະເຈົ້າໄດ້ຮູ້ວ່ານາຍົກລັດຖະມົນຕີທຸກຍຸກສະໄໝໄດ້ໃຫ້ຄຳເຫັນວ່າ ການເຮັດວຽກຂອງອາສາສະໝັກທີ່ປະສົມປະສານເຂົ້າໃນຊີວິດປະຈຳວັນຂອງຊາວລາວ ມີສ່ວນເສີມຂະຫຍາຍການພັດທະນາປະເທດຊາດ ແລະ ສ້າງຊັບພະຍາກອນມະນຸດຂອງລາວ. ຂ້າພະເຈົ້າຮູ້ສຶກຍິນດີຢ່າງຍິ່ງທີ່ໂຄງການອາສາສະໝັກດັ່ງກ່າວໄດ້ຮັບການຍອມຮັບ ແລະ ການປະເມີນຜົນສູງຈາກທ່ານນາຍົກລັດຖະມົນຕີ, ລັດຖະບານ ແລະ ປະຊາຊົນລາວ ຕະຫຼອດເວລາ 60 ປີຜ່ານມາ. ປັດຈຸບັນມີອາສາສະໝັກ 49 ທ່ານ ກຳລັງປະກອບສ່ວນຢູ່ຕາມທ້ອງຖິ່ນຕ່າງໆທົ່ວປະເທດລາວ. ຂົງເຂດການເຮັດວຽກໄດ້ກວມເອົາຫຼາຍຂະແໜງການ, ນອກຈາກຂະແໜງຕົ້ນຕໍ ເຊັ່ນ ກະສິກຳ, ສາທາລະນະສຸກ ແລະ ການສຶກສາ, ຍັງມີຂະແໜງໃໝ່ໆ ເຊັ່ນ ການສອນພາສາຍີ່ປຸ່ນ, ການກວດຄຸນນະພາບນ້ຳ ແລະ ບູຮານຄະດີ. ໃນມື້ນີ້, ນອກຈາກອາສາສະໝັກ 49 ທ່ານທີ່ກຳລັງປະຈຳຢູ່ລາວເຂົ້າຮ່ວມງານໃນຄັ້ງນີ້ແລ້ວ, ຍັງໄດ້ເຊີນທ່ານ ໂອນິຊິ ໂນຣິໂອະ ຊຶ່ງເປັນໜຶ່ງໃນຫ້າອາສາສະໝັກທຳອິດທີ່ມາປະກອບສ່ວນຢູ່ລາວປີ 1965 ຊຶ່ງທ່ານ ໂອນິຊິ ໂນຣິໂອະ ເຄີຍເຮັດວຽກເປັນອາສາສະໝັກດ້ານປູກເຂົ້າຢູ່ສູນກະສິກຳສາລະຄຳ. ການເຮັດວຽກເພື່ອປະຊາຊົນລາວ, ການອາໄສຮ່ວມກັບຊາວລາວໂດຍໃຊ້ພາສາ ແລະ ວິຖີຊີວິດດຽວກັນ, ການສ້າງຄວາມເຊື່ອມໂຍງ ແລະ ມິດຕະພາບສຳລັບການພັດທະນາໃນທ້ອງຖິ່ນ. ອາສາສະໝັກຍັງຄົງສືບຕໍ່ດຳເນີນວຽກທີ່ຕິດພັນກັບຊຸມຊົນທ້ອງຖິ່ນ, ສ້າງຄວາມເຊື່ອໝັ້ນກັບປະຊາຊົນໃນບ່ອນເຮັດວຽກ ແລະ ເສີມຂະຫຍາຍຄວາມເຂົ້າໃຈ ແລະ ມິດຕະພາບລະຫວ່າງກັນ ແລະ ກັນ. ການເຊື່ອມຕໍ່ລະຫວ່າງຄົນ ແລະ ຄົນ ແມ່ນສິ່ງສຳຄັນທີ່ສຸດໃນໂຄງການອາສາສະໝັກ ແລະ ຍັງເປັນຮາກຖານຂອງຄວາມສຳພັນມິດຕະພາບລະຫວ່າງສອງປະເທດອີກດ້ວຍ. ຂ້າພະເຈົ້າຮູ້ສຶກພູມໃຈຢ່າງຍິ່ງຕໍ່ອາສາສະໝັກ 49 ທ່ານ ທີ່ກຳລັງປະຕິບັດໜ້າທີ່ຢ່າງໜັກແໜ້ນໃນສະຖານທີ່ຕ່າງໆ ພາຍໃຕ້ການຮ່ວມມືຈາກປະຊາຊົນລາວ. ກຳປູເຈຍ, ລາວ, ຫວຽດນາມ ແລກປ່ຽນການພົວພັນຮ່ວມມືສາມກອງທັບ. ກອງປະຊຸມພົບປະສາມຝ່າຍ ລະຫວ່າງລັດຖະມົນຕີກະຊວງປ້ອງກັນປະເທດ ກຳປູເຈຍ, ລາວ, ຫວຽດນາມ ປະຈຳປີ 2025 ຈັດຂຶ້ນວັນທີ 15 ຕຸລາ 2025 ທີ່ຜ່ານມາ ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ລາຊະອານາຈັກກຳປູເຈຍ, ທ່ານພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາສະພາບວຽກງານ ແລະ ການພັດທະນາປະເທດເຊິ່ງກັນແລະກັນໃນໄລຍະຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ບັ້ນຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ທີ່ກອງທັບປະຊາຊົນລາວເປັນເຈົ້າພາບ. ພ້ອມນີ້ຍັງໄດ້ປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການປັບປຸງກໍ່ສ້າງກຳລັງ, ການຈັດກອງປະຊຸມພົບປະສາມລັດຖະມົນຕີ, ໄດ້ຜັດປ່ຽນກັນເປັນເຈົ້າພາບ ເພື່ອສືບຕໍ່ຍົກສູງຄວາມສາມາດໃຫ້ກຳລັງກອບກູ້ໄພພິບັດທຳມະຊາດໃນການຊ່ວຍເຫຼືອເຊິ່ງກັນແລະກັນ ຕໍ່ຜົນກະທົບຈາກໄພທຳມະຊາດທີ່ອາດເກີດຂຶ້ນ, ປຶກສາຫາລືວຽກງານການສະກັດກັ້ນການລັກລອບເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຄ້າຂາຍເຖື່ອນ, ການຂົນສົ່ງຢາເສບຕິດ, ການຄ້າອາວຸດ ແລະ ການກໍ່ອາຊະຍາກຳຕ່າງໆທີ່ຜິດກົດໝາຍ, ເພື່ອຮ່ວມກັນແກ້ໄຂບັນຫາຕ່າງໆຢ່າງທັນການ, ເພື່ອເສີມຂະຫຍາຍຄວາມສາມັກຄີເປັນມູນເຊື້ອອັນດີງາມລະຫວ່າງສາມປະເທດໃຫ້ຈະເລີນງອກງາມຍິ່ງໆຂຶ້ນ. ທ່ານພົນໂທ ຄຳລຽງ ອຸທະໄກສອນ ໄດ້ກ່າວວ່າ ລາວ, ຫວຽດນາມ, ກຳປູເຈຍ ແມ່ນສາມປະເທດທີ່ມີຊາຍແດນຕິດຈອດກັນ, ເປັນສາມປະເທດທີ່ເຄີຍຕົກຢູ່ໃນຊະຕາກຳອັນດຽວກັນ, ເຄີຍມີມູນເຊື້ອສາມັກຄີຊ່ວຍເຫຼືອມາແຕ່ດຶກດຳບັນ, ເຄີຍຮ່ວມທຸກຮ່ວມສຸກນຳກັນຕະຫຼອດມາ. ປະຊາຊົນສາມຊາດໃນອິນໂດຈີນ ເຄີຍຕໍ່ສູ້ຄຽງບ່າຄຽງໄຫຼ່ຕ້ານກັບພວກຈັກກະພັດຕ່າງດ້າວຜູ້ຮຸກຮານໂຕດຽວກັນ. ບໍ່ວ່າຈະຢູ່ໃນສະພາບເງື່ອນໄຂໃດ ແລະ ໄລຍະໃດ, ພວກເຂົາຈະບໍ່ສາມາດຕັດແຍກອອກຈາກກັນໄດ້. ດ້ວຍເຫດນັ້ນ, ກອງທັບສາມປະເທດເປັນຫຼັກແຫຼ່ງພ້ອມກັນປົກປັກຮັກສາ, ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີສຸດແສນລ້ຳຄ່າ ທີ່ເປັນມູນເຊື້ອລະຫວ່າງສາມຊາດ, ສາມກອງທັບ ລາວ, ຫວຽດນາມ ແລະ ກຳປູເຈຍ ໃຫ້ນັບມື້ໄດ້ຮັບການເສີມຂະຫຍາຍ, ຈະເລີນງອກງາມ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ ເພື່ອຜົນປະໂຫຍດລວມຂອງສາມຊາດ, ກໍຄືຄວາມຢູ່ດີກິນດີຂອງປະຊາຊົນແຕ່ລະປະເທດ. ພວກເຂົາຕ້ອງພ້ອມກັນສ້າງເສັ້ນທາງຊາຍແດນສາມຊາດໃຫ້ກາຍເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາແບບຍືນຍົງຢ່າງແທ້ຈິງ, ບົນຈິດໃຈແຫ່ງຄວາມສາມັກຄີຮັກແພງຂອງສາມຊາດຢ່າງແໜ້ນແຟ້ນ. ຫາລືນະໂຍບາຍລະດັບຊາດກ່ຽວກັບການລົງທຶນຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ. ສຳມະນາວິທະຍາສາດ ປຶກສາຫາລືນະໂຍບາຍລະດັບຊາດກ່ຽວກັບການລົງທຶນເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030 ຈັດຂຶ້ນວັນທີ 16 ຕຸລາ 2025 ຢູ່ນະຄອນຫຼວງວຽງຈັນ, ເຊິ່ງເປັນປະທານຂອງທ່ານ ລີເບີ ລີບົວປາວ ປະທານກຳມາທິການແຜນການ, ການເງິນ ແລະ ການກວດສອບ ສະພາແຫ່ງຊາດ, ມີບັນດາຜູ້ຕາງໜ້າຈາກບັນດາກະຊວງ, ອົງການຈັດຕັ້ງພາກລັດ, ຜູ້ປະກອບການຈາກພາກທຸລະກິດ, ອົງການສາກົນ, ຄູ່ຮ່ວມພັດທະນາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ລີເບີ ລີບົວປາວ ກ່າວວ່າ, ສຳມະນາຄັ້ງນີ້ແມ່ນແຜນການກະກຽມຮັບໃຊ້ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ແຜນການເຄື່ອນໄຫວຂອງກຳມາທິການແຜນການ, ການເງິນ ແລະ ການກວດສອບປະຈຳປີ 2025 ເພື່ອໃຫ້ມີປະສິດທິຜົນ, ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍ. ກຳມາທິການແຜນການ, ການເງິນ ແລະ ການກວດສອບ ໄດ້ສ້າງແຜນຈັດສຳມະນາວິທະຍາສາດ ດ້ວຍການກຳນົດລາຍລະອຽດ ຄື ເພື່ອປຶກສາຫາລື, ສົນທະນາ, ແລກປ່ຽນບົດຮຽນລະຫວ່າງສະພາແຫ່ງຊາດກັບຂະແໜງການກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນ ກ່ຽວກັບປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030. ເພື່ອຕິດຕາມກວດກາ, ປະເມີນຜົນສະຫຼຸບ, ຕີລາຄາຜົນສຳເລັດ, ບັນຫາຄົງຄ້າງ ແລະ ສິ່ງທ້າທາຍກ່ຽວກັບການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ຕິດພັນກັບກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ ທີ່ກ່ຽວຂ້ອງກັບການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ແລະ ບັນດາແຫຼ່ງທຶນເພື່ອການພັດທະນາ ເພື່ອເພີ່ມທະວີ ແລະ ຍົກສູງຄວາມຮູ້ຄວາມສາມາດດ້ານວິຊາສະເພາະ ແລະ ບົດຮຽນປະສົບການຕົວຈິງ ໃຫ້ສະມາຊິກສະພາແຫ່ງຊາດ, ພະນັກງານທີ່ເປັນເສນາທິການຊ່ວຍວຽກຂອງກຳມາທິການ ເພື່ອເປັນເສນາທິການທີ່ດີ ແລະ ຮັບປະກັນດ້ານປະສິດທິພາບຂອງວຽກງານ ໃຫ້ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງມີຄຸນນະພາບ. ເພື່ອກະກຽມຄວາມພ້ອມດ້ານເນື້ອໃນ ໃຫ້ການສະຫຼຸບທ້າຍສະໄໝຂອງການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030. ເພື່ອກະກຽມເນື້ອໃນປະກອບໃສ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ກ່ຽວກັບການສະຫຼຸບຕີລາຄາ, ຖອດຖອນບົດຮຽນ ແລະ ວິທີການແກ້ໄຂໃນຕໍ່ໜ້າ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ, ແຜນງານ, ແຜນການລົງທຶນລັດ, ການລົງທຶນເອກະຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເພື່ອຍາດແຍ່ງເອົາບົດຮຽນ ແລະ ປະສົບການຈາກຊ່ຽວຊານ, ຄູ່ຮ່ວມພັດທະນາ, ນັກລົງທຶນພາຍໃນ ແລະ ຕ່າງປະເທດ ໃນການກະກຽມຮັບໃຊ້ກອງປະຊຸມສະພາແຫ່ງຊາດ. ໃນນີ້ໄດ້ຮັບຟັງການລາຍງານກ່ຽວກັບຄາດໝາຍ ແລະ ຜົນສຳເລັດການຈັດຕັ້ງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 ແຕ່ 2021 ຫາ 2025, ວາລະແຫ່ງຊາດ ແລະ ທິດທາງໃນການສ້າງແຜນ 5 ປີ ຄັ້ງທີ 10 2026 ຫາ 2030. ການລາຍງານຂອງຂະແໜງການກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນ ກ່ຽວກັບປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ 5 ປີຜ່ານມາ. ການລາຍງານບົດຄົ້ນຄວ້າວິທະຍາສາດຂອງບັນດານັກຄົ້ນຄວ້າກ່ຽວກັບປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ, ປຶກສາຫາລື, ສົນທະນາແລກປ່ຽນຄຳຄິດຄຳເຫັນຂອງຂະແໜງການກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນກ່ຽວກັບປະສິດທິພາບ ແລະ ປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ເພື່ອນຳໄປປັບປຸງນະໂຍບາຍ, ກົດໝາຍ ແລະ ການຈັດຕັ້ງປະຕິບັດຂອງພາກສ່ວນກ່ຽວຂ້ອງ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມໄດ້ຮັບການເລືອກຕັ້ງຄືນໃໝ່ເປັນສະມາຊິກສະພາສິດທິມະນຸດສະຫະປະຊາຊາດ. ໃນວັນທີ 14 ຕຸລາທີ່ຜ່ານມາ, ຢູ່ສຳນັກງານສະຫະປະຊາຊາດທີ່ນະຄອນຫຼວງນິວຢອກ, ສະຫະລັດອາເມລິກາ, ກອງປະຊຸມສະມັດຊາໃຫຍ່ສະຫະປະຊາຊາດໄດ້ເລືອກຕັ້ງບັນດາສະມາຊິກສະພາສິດທິມະນຸດສະຫະປະຊາຊາດ ອາຍຸການ 2026 ຫາ 2028 ໂດຍປີ 1990 ປະເທດສະມາຊິກສະຫະປະຊາຊາດມີຖານະຢ່າງພຽງພໍ ໄດ້ປ່ອນບັດເລືອກຕັ້ງ 14 ປະເທດສະມາຊິກສະພາສິດທິມະນຸດສະຫະປະຊາຊາດ ອາຍຸການ 2026 ຫາ 2028. ຫວຽດນາມມີ 180 ບັດສະໜັບສະໜູນສູງທີ່ສຸດໃນກຸ່ມອາຊີປາຊີຟິກ. ພ້ອມກັນນັ້ນກໍແມ່ນປະເທດອາຊີປາຊີຟິກໜຶ່ງດຽວທີ່ເປັນສະມາຊິກສະພາສິດທິມະນຸດສະຫະປະຊາຊາດ ອາຍຸການ 2023 ຫາ 2025 ທີ່ໄດ້ຮັບການເລືອກຕັ້ງຄືນໃໝ່ໃນອາຍຸການ 2026 ຫາ 2028. ໝາກຜົນດັ່ງກ່າວເປັນການສະແດງໃຫ້ເຫັນຄວາມໄວ້ເນື້ອເຊື່ອໃຈຂອງບັນດາສະມາຊິກສະຫະປະຊາຊາດຕໍ່ບັນດາຄຳໝັ້ນສັນຍາ ແລະ ຄວາມພະຍາຍາມຢ່າງແຮງຂອງຫວຽດນາມ ກ່ຽວກັບການຊຸກຍູ້ ແລະ ປົກປ້ອງສິດທິມະນຸດ, ພ້ອມກັບບັນດາການປະກອບສ່ວນຂໍ້ລິເລີ່ມຂອງຫວຽດນາມ ໃນຖານະເປັນສະມາຊິກສະພາສິດທິມະນຸດສະຫະປະຊາຊາດ ອາຍຸການ 2023 ຫາ 2025 ຜ່ານມາ. ໃນເທື່ອທີສາມ ຮັບດຳລົງຕຳແໜ່ງສະມາຊິກສະພາສິດທິມະນຸດສະຫະປະຊາຊາດ ຫວຽດນາມຈະສືບຕໍ່ຊຸກຍູ້ແປດຂົງເຂດບຸລິມະສິດ ກ່ຽວກັບການຍົກສູງສິດທິຜົນການເຄື່ອນໄຫວຂອງສະພາສິດທິມະນຸດ, ຮັບປະກັນສິດທິມະນຸດໃນການປ່ຽນແປງຂອງດິນຟ້າອາກາດ ແລະ ການຫັນເປັນດິຈິຕອນ, ຊຸກຍູ້ຄວາມສະເໝີພາບລະຫວ່າງຍິງຊາຍ, ປົກປ້ອງບັນດາກຸ່ມຄວາມສ່ຽງສູງ, ສິດສາທາລະນະສຸກ, ສິດມີວຽກເຮັດງານທຳ, ການສຶກສາສິດທິມະນຸດ ແລະ ສິດການສຶກສາ. ອາຍຸການສະມາຊິກສະພາສິດທິມະນຸດສະຫະປະຊາຊາດ 2026 ຫາ 2028 ຈະເລີ່ມປະຕິບັດແຕ່ວັນທີ 1 ມັງກອນ 2026. ອົດສະຕາລີຕິດຕາມຜົນໄດ້ຮັບຂອງການຫ້າມນຳໃຊ້ສື່ອອນລາຍໃນກຸ່ມໄວໜຸ່ມ. ວັນທີ 15 ຕຸລາທີ່ຜ່ານມາ, ສະຖາບັນຄົ້ນຄວ້າເດັກນ້ອຍໃນນະຄອນເມລເບີນ ປະເທດອົດສະຕາລີ ໄດ້ປະກາດວ່າ ນັກຄົ້ນຄວ້າຊາວອົດສະຕາລີກຳລັງເລີ່ມການສຶກສາເພື່ອຕິດຕາມຜົນໄດ້ຮັບຈາກມາດຕະຖານຫ້າມໃຊ້ສື່ສັງຄົມອອນລາຍ, ເຊິ່ງຖືເປັນຄັ້ງທຳອິດຂອງໂລກທີ່ຈະມີຜົນບັງຄັບໃຊ້ໃນວັນທີ 10 ທັນວານີ້. ໂດຍການສຶກສາຈະເນັ້ນໃສ່ຜົນກະທົບຂອງການໃຊ້ໂທລະສັບ, ເວລາໜ້າຈໍ, ສຸຂະພາບຈິດ ແລະ ການເປັນຢູ່ທີ່ດີຂອງໄວໜຸ່ມ. ການສຶກສາກ່ຽວກັບຈິດໃຈທີ່ເຊື່ອມໂຍງກັນ ທີ່ດຳເນີນໂດຍສະຖາບັນດັ່ງກ່າວ ແລະ ມະຫາວິທະຍາໄລໜຶ່ງ ກຳລັງຊອກຫາກຸ່ມໄວໜຸ່ມອາຍຸລະຫວ່າງ 13 ຫາ 16 ປີ ທີ່ນຳໃຊ້ແອັບພລິເຄຊັນສື່ສັງຄົມອອນລາຍ ແລະ ຜູ້ປົກຄອງຂອງພວກເຂົາ ເພື່ອເຂົ້າຮ່ວມແບ່ງປັນປະສົບການກ່ອນ ແລະ ຫຼັງມາດຕະການດັ່ງກ່າວມີຜົນບັງຄັບໃຊ້ໃນເດືອນທັນວາ. ພາຍໃຕ້ກົດໝາຍຫ້າມດັ່ງກ່າວ, ເຊິ່ງຜ່ານສະພາອົດສະຕາລີໃນເດືອນທັນວາ 2024, ແພລດຟອມສື່ສັງຄົມອອນລາຍທີ່ຈຳກັດອາຍຸຕ້ອງປ້ອງກັນບໍ່ໃຫ້ຜູ້ທີ່ມີອາຍຸຕ່ຳກວ່າ 16 ປີໃນອົດສະຕາລີສ້າງ ຫຼື ຮັກສາບັນຊີຜູ້ໃຊ້ ແລະ ບັນດາບໍລິສັດທີ່ບໍ່ປະຕິບັດມາດຕະການທີ່ເໝາະສົມໃນການບັງຄັບໃຊ້ກົດໝາຍດັ່ງກ່າວ ອາດຈະຖືກປັບເຖິງ 95.5 ລ້ານໂດລາ. ທ່ານສາດສະດາຈານ ຊູຊານ ໂຊເຢີ ຈາກສະຖາບັນດັ່ງກ່າວລະບຸວ່າ ມີຫຼັກຖານບາງຢ່າງທີ່ເຊື່ອມຕໍ່ຕໍ່ການໃຊ້ສື່ສັງຄົມອອນລາຍກັບສຸຂະພາບທາງດ້ານຮ່າງກາຍ ແລະ ຈິດໃຈຂອງໄວໜຸ່ມ, ແຕ່ຍັງບໍ່ມີການພິສູດຊັດເຈນເຖິງຄວາມສຳພັນທາງສາເຫດ ແລະ ຜົນກະທົບ. ໂດຍການສຶກສານີ້ຈະຊ່ວຍຢືນຢັນວ່າ ການຫ້າມໃຊ້ສື່ສັງຄົມອອນລາຍມີປະສິດທິພາບໃນການປ່ຽນແປງຮູບແບບການໃຊ້ໂທລະສັບຂອງໄວໜຸ່ມ ແລະ ຊ່ວຍປັບປຸງສຸຂະພາບຈິດຫຼືບໍ່, ໂດຍການສຶກສາຈະອີງໃສ່ຄຳຄິດເຫັນຈາກເດັກນ້ອຍ ແລະ ຄອບຄົວ. ຂ່າວພະຍາກອນອາກາດປະຈຳວັນທີ 17 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ພາກເໜືອລົງຫາພາກກາງຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນ, ໂດຍສະເພາະໃນຕອນບ່າຍ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 17 ຕຸລາ ຫາເວລາ 7 ໂມງຂອງວັນທີ 18 ຕຸລາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 34 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງ, ອາກາດຮ້ອນ, ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 35% ຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20%, ອຸນຫະພູມໃນລະຫວ່າງ 19 ຫາ 32 ອົງສາ. ພາກໃຕ້ ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 35 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50%, ອຸນຫະພູມໃນລະຫວ່າງ 14 ຫາ 27 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.